ສະບາຍດີ, ຂໍຮຽນມາຍັງການນຳຂັ້ນສູງຂອງກະຊວງສຶກສາທິການ ແລະ ກິລາແຫ່ງ ສປປ ລາວ, ພ້ອມດ້ວຍແຂກຜູ້ມີກຽດທຸກທ່ານ. ຂ້າພະເຈົ້າຊື່ ປາເຢງ ຊາລໍ. ຂ້າພະເຈົ້າເປັນຜູ້ໜຶ່ງທີ່ສົ່ງເສີມໂຄສະນາເລື່ອງການສຶກສາ. ຂ້າພະເຈົ້າເປັນແມ່ຍິງຊົນເຜົ່າມົ້ງຄົນທຳອິດທີ່ໄດ້ຊະນະ Miss Universe ລາວ ປະຈຳປີ 2022 ແລະ ໄດ້ເຂົ້າຮອບ 16 ຄົນຂອງ Miss Universe ໃນລະດັບເວທີສາກົນ. ຂ້າພະເຈົ້າເອງຮູ້ສຶກເປັນກຽດຫຼາຍທີ່ໄດ້ເປັນສ່ວນໜຶ່ງໃນການໂຄສະນາສົ່ງເສີມການສຶກສາ. ແຕ່ຂ້າພະເຈົ້າກໍຕ້ອງຂໍໂທດຂໍອະໄພຫຼາຍໆ ທີ່ມື້ນີ້ບໍ່ສາມາດມາຮ່ວມງານໄດ້, ແຕ່ຂ້າພະເຈົ້າກໍຮູ້ສຶກເປັນກຽດຫຼາຍທີ່ຈະໄດ້ມາເລົ່າເລື່ອງປະສົບການ ແລະ ຄວາມຄິດຂອງຂ້າພະເຈົ້າ. ຂ້າພະເຈົ້າເກີດ ແລະ ເຕີບໂຕມາໃນໝູ່ບ້ານທີ່ອ້ອມຮອບໄປດ້ວຍໄຮ່ນາ, ເຊິ່ງມີເຮືອນບໍ່ຮອດ 20 ຫຼັງ. ໃນຕອນນັ້ນ ຂ້າພະເຈົ້າບໍ່ຮູ້ວ່າອະນາຄົດຊີວິດຈະເປັນແນວໃດ, ແຕ່ມີສິ່ງໜຶ່ງທີ່ຂ້າພະເຈົ້າບໍ່ເຄີຍລືມເລີຍ, ນັ້ນກໍຄືຄຳເວົ້າຂອງພໍ່ນັ້ນເອງ. ອາຍຸພຽງ 4 ປີ, ພໍ່ໄດ້ສອນວ່າໃຫ້ຂ້າພະເຈົ້າຈົ່ງຕັ້ງໃຈ ແລະ ສຸມໃສ່ການສຶກສາ, ໂດຍສະເພາະພາສາອັງກິດ. ໃນຕອນນັ້ນຂ້າພະເຈົ້າກໍບໍ່ໄດ້ເຂົ້າໃຈເຕັມທີ່. ແຕ່ເວລາເຕີບໃຫຍ່ຂຶ້ນມາແລ້ວ, ຂ້າພະເຈົ້າໄດ້ເຫັນຕົວຢ່າງ, ຕົວແບບຫຼາກຫຼາຍຄົນ, ເຊິ່ງຂ້າພະເຈົ້າໄດ້ເຫັນເດັກນ້ອຍທີ່ເວົ້າພາສາອັງກິດໄດ້ຢ່າງໝັ້ນໃຈ ແລະ ຂ້າພະເຈົ້າກໍຢາກເວົ້າໄດ້ເຊັ່ນກັນ. ຂ້າພະເຈົ້າເຫັນນັກທຸລະກິດທີ່ສ້າງເນື້ອສ້າງໂຕ ແລະ ເຮັດວຽກໜັກ ແລະ ຂ້າພະເຈົ້າກໍຢາກເດີນຕາມເຊັ່ນກັນ, ເຊິ່ງເປັນສິ່ງໜຶ່ງທີ່ໄດ້ເຮັດໃຫ້ຂ້າພະເຈົ້າໄດ້ຮູ້ວ່າ ເຮົາສາມາດເປັນໄດ້ຫຼາຍກວ່າທີ່ເຮົາເປັນ, ເຮົາສາມາດມີຊີວິດທີ່ດີຂຶ້ນໄດ້. ເຊິ່ງເລື່ອງລາວຊີວິດຂອງຂ້າພະເຈົ້າໄດ້ສອນສິ່ງໜຶ່ງວ່າ ບໍ່ວ່າເຮົາຈະເກີດຢູ່ໃສ, ບໍ່ວ່າເຮົາຈະເລີ່ມຕົ້ນນ້ອຍສ່ຳໃດ, ເຮົາກໍສາມາດຮຽນຮູ້, ພະຍາຍາມ ແລະ ສ້າງຊີວິດ ແລະ ໂຊກຊະຕາຂອງເຮົາໄດ້. ການສຶກສານີ້ແຫຼະທີ່ຈະເປັນໂຕຊີ້ວັດ ແລະ ໂຊກຊະຕາຂອງເຮົາ, ເພາະວ່າການສຶກສາເປັນສິ່ງໜຶ່ງທີ່ຈະເຮັດໃຫ້ເຮົາມີຄວາມໝັ້ນໃຈ, ມີຄວາມສາມາດ ແລະ ມີທາງເລືອກຫຼາກຫຼາຍ ທີ່ຈະເຮັດໃຫ້ເຮົານັ້ນພັດທະນາ ແລະ ເຮັດໃຫ້ຊີວິດຂອງເຮົານັ້ນດີຂຶ້ນນັ້ນເອງ. ແລະ ການສຶກສາບໍ່ໄດ້ຢຸດພຽງແຕ່ການພັດທະນາຕົວເອງ, ແຕ່ມັນກໍຍັງເປັນແຮງບັນດານໃຈໃຫ້ຄົນອື່ນໄດ້ອີກດ້ວຍ. ເຊິ່ງຂ້າພະເຈົ້າເອງກໍເປັນເດັກທີ່ເຕີບໂຕມາໃນຄອບຄົວທີ່ທຸກຍາກ ແລະ ເຂົ້າໃຈວ່າມັນຍາກສ່ຳໃດ, ແຕ່ຢາກໃຫ້ນັກຮຽນນ້ອງໆທຸກຄົນໄດ້ຮູ້ວ່າ ຖ້າເຮົາຕັ້ງໃຈເຕັມທີ່, ເຮົາພະຍາຍາມສຸດຄວາມສາມາດແລ້ວ, ເຮົາຈະບັນລຸໃນສິ່ງທີ່ເຮົາຕ້ອງການແນ່ນອນ. ຢາກໃຫ້ທຸກຄົນຮູ້ວ່າ ຖ້າຫາກຄວາມຮູ້ເຮົາມີສ່ຳໃດ, ຖ້າຄວາມຮູ້ເຮົາມີຈຳກັດ, ຊີວິດ ແລະ ທາງເລືອກຂອງເຮົາກໍມີຈຳກັດນັ້ນເອງ. ແຕ່ຖ້າຫາກວ່າເຮົາມີຄວາມຮູ້ຄວາມສາມາດແລ້ວ, ເຮົາກໍໝັ້ນໃຈ ແລະ ກໍມີທາງເລືອກຫຼາກຫຼາຍ. ຄວາມຮູ້ເຮົາມີຫຼາຍ, ທາງເລືອກຂອງເຮົາກໍມີຫຼາຍເຊັ່ນດຽວກັນ. ແລະ ນັ້ນກໍຄືເຫດຜົນວ່າການສຶກສາເຮັດໃຫ້ຊີວິດຂອງເຮົາສົດໃສໄດ້. ເພາະສະນັ້ນ ຢາກໃຫ້ທຸກຄົນຈົ່ງເຊື່ອໝັ້ນ ແລະ ໃສ່ໃຈໃນການສຶກສາ. ເພາະການສຶກສາບໍ່ແມ່ນພຽງແຕ່ຢູ່ຫ້ອງຮຽນເທົ່ານັ້ນທຸກຄົນ, ມັນບໍ່ແມ່ນພຽງແຕ່ອ່ານແລ້ວກໍເສັງແລ້ວກໍຈົບເນາະ, ມັນຄືປະສົບການທີ່ເຮົາໄດ້ຈາກຄູອາຈານ, ມັນຄືສະພາບແວດລ້ອມທີ່ເຮົາຈະຕ້ອງໄດ້ຮຽນຮູ້ ແລະ ມັນຄືສັງຄົມທີ່ເຮົາຕ້ອງໄດ້ປະສົບນັ້ນເອງ. ແລະ ເຫດຜົນໜຶ່ງທີ່ເຮັດໃຫ້ຂ້າພະເຈົ້າໄດ້ມາຊ່ວຍໃນໂຄງການການສົ່ງເສີມໂຄສະນາການສຶກສາ ກໍຍ້ອນຂ້າພະເຈົ້າເຊື່ອວ່າການສຶກສານີ້ເປັນພະລັງໜຶ່ງທີ່ຈະສ້າງອະນາຄົດ ແລະ ຊຸມຊົນຂອງເຮົາໃຫ້ດີຂຶ້ນນັ້ນເອງ, ບໍ່ພຽງແຕ່ຕໍ່ຕົວບຸກຄົນ, ຄອບຄົວ, ແຕ່ມັນໝາຍເຖິງປະເທດຊາດຂອງເຮົານັ້ນເອງ. ແລະ ໃນນາມທີ່ຂ້າພະເຈົ້າເປັນນາງງາມຈັກກະວານລາວ ແລະ ເປັນກະບອກສຽງ, ຂ້າພະເຈົ້າເຊື່ອວ່າຄຳເວົ້າ ແລະ ວິດີໂອທີ່ເຮົາເຮັດອອກໄປ ຮ່ວມກັບກະຊວງສຶກສາທິການ ແລະ ກິລາແຫ່ງ ສປປ ລາວ ເຮົານີ້ ຈະສາມາດເຂົ້າເຖິງໄວໜຸ່ມ, ບໍ່ວ່າຜູ້ທີ່ອອກໂຮງຮຽນໄປແລ້ວ ຫຼືວ່າຜູ້ທີ່ກຳລັງຄິດຈະອອກໂຮງຮຽນ, ໃຫ້ກັບມາຮ່ຳຮຽນ, ບໍ່ມີຄຳວ່າຊ້າເກີນໄປ. ເຮົາສາມາດເລີ່ມຕົ້ນໄດ້ຕະຫຼອດເວລາ. ຂ້າພະເຈົ້າໄດ້ຍິນນັກຮຽນຫຼາຍຄົນຈົ່ມວ່າ ເຖິງວ່າຮຽນໄປກໍເທົ່ານັ້ນ, ສຸດທ້າຍກໍໄດ້ອອກໄປເຮັດວຽກຄືເກົ່າ. ແຕ່ຂ້າພະເຈົ້າຢາກຝາກໃຫ້ນ້ອງໆນັກຮຽນທຸກຄົນຈົ່ງຮູ້ວ່າ ການສຶກສາບໍ່ໄດ້ມີພຽງແຕ່ເຮົາໄປຮຽນແລ້ວບໍ່ໄດ້ຫຍັງເລີຍ, ມັນຂຶ້ນກັບວ່າເຮົານັ້ນຕັ້ງໃຈ ແລະ ເປົ້າໝາຍຊີວິດຂອງເຮົານັ້ນຕ້ອງການແບບໃດເນາະ. ແທນທີ່ເຮົາຈະຄິດວ່າ ເຮົາບໍ່ມີເງິນ, ພໍ່ແມ່ບໍ່ມີເງິນສະໜັບສະໜູນ, ຮຽນສ່ຳນີ້ເຮົາກໍອອກໄປຊ່ວຍພໍ່ແມ່ເຮັດວຽກ. ແມ່ນໃຫ້ເຮົາກັບມາຕັ້ງຄຳຖາມໃຫ້ກັບຕົນເອງວ່າ ເຮົາຈະເຮັດແນວໃດເ ເພື່ອທີ່ຈະພົ້ນທຸກນັ້ນເອງ. ເພາະສະນັ້ນຄຳຕອບກໍຊັດເຈນ ກໍຄືເຮົາສາມາດຮຽນໜັງສື ແລະ ເຮັດວຽກໄປພ້ອມ ເພື່ອທີ່ຈະສ້າງປະສົບການໃຫ້ກັບເຮົານັ້ນເອງ, ເຊິ່ງນັ້ນເປັນສິ່ງທີ່ປ້າເຢັງເຮັດ. ນ້ອງເອງໄດ້ມາຮຽນຢູ່ນະຄອນຫຼວງວຽງຈັນ, ໄດ້ຫາເງິນເອງ ແລະ ສົ່ງຕົວເອງເຂົ້າຮຽນ. ບໍ່ພໍເທົ່ານັ້ນ, ຂ້າພະເຈົ້າກໍຍັງສາມາດລ້ຽງດູຄອບຄົວໄດ້ອີກດ້ວຍ. ການທີ່ເຮົາຮຽນໄປນຳ ແລະ ເຮັດວຽກໄປນຳ ແນ່ນອນພົບກັບອຸປະສັກ ແລະ ຄວາມລຳບາກ, ແຕ່ມັນຈະເຮັດໃຫ້ເຮົາເປັນຄົນທີ່ເຂັ້ມແຂງ, ມີຄວາມຮູ້ຄວາມສາມາດ ແລະ ສາມາດເຮັດໃຫ້ເຮົາຢືນກັບສັງຄົມທີ່ປ່ຽນແປງໄປຕະຫຼອດເວລາແບບນີ້ນັ້ນເອງ. ແລະ ຫຼາຍຄົນໄດ້ເວົ້າວ່າການສຶກສາບໍ່ໄດ້ເຮັດໃຫ້ເຮົາລວຍ, ແຕ່ທຸກຄົນລອງສັງເກດເບິ່ງວ່າຄົນທີ່ມີຊີວິດທີ່ໝັ້ນຄົງ ແລະ ລ່ຳລວຍກໍລ້ວນແລ້ວແຕ່ມີການສຶກສາ. ເພາະສະນັ້ນຢາກຝາກໃຫ້ນ້ອງໆນັກຮຽນທຸກຄົນວ່າ ເຮົາຢ່າໃຫ້ເງິນເປັນສິ່ງທີ່ຢຸດເຮົາພັດທະນາ ແລະ ຮ່ຳຮຽນ, ຈົ່ງໃຫ້ມັນເປັນພະລັງໃຫ້ເຮົາໄດ້ສູ້ ແລະ ພັດທະນາຕົວເອງນັ້ນເອງ. ເພາະການສຶກສາບໍ່ພຽງແຕ່ເປັນກຸນແຈທີ່ຈະໄຂປະຕູສູ່ໂອກາດທີ່ຫຼາກຫຼາຍ, ແຕ່ມັນກໍຍັງເປັນສິ່ງໜຶ່ງທີ່ຊີ້ວັດໂຊກຊະຕາຂອງເຮົາໄດ້ເລີຍ ວ່າຊີວິດຂອງເຮົາຈະເປັນແນວໃດ. ເນື່ອງຈາກວ່າການສຶກສາ ແລະ ຄວາມພະຍາຍາມເວລາບວກກັນແລ້ວ, ເຮົາຈະສາມາດມີຊີວິດທີ່ອິດສະຫຼະພາບໄດ້ນັ້ນເອງ. ສະນັ້ນ ຢາກເຊີນຊວນພໍ່ແມ່ຜູ້ປົກຄອງ ແລະ ສັງຄົມເຮົາ ຈົ່ງສົ່ງເສີມການສຶກສາໃຫ້ກັບເດັກນ້ອຍ, ເພາະວ່າການສຶກສານີ້ບໍ່ພຽງແຕ່ກ່ຽວຂ້ອງເຖິງສັງຄົມ ແລະ ປະເທດຊາດ, ແຕ່ມັນກໍຍັງເວົ້າເຖິງເລື່ອງຄວາມຈະເລີນກ້າວໜ້າຂອງບ້ານເຮົາອີກດ້ວຍ.